ພວກເຮົາກຳລັງມາເບິ່ງຖຽງນາພໍ່ເຖົ້າເຍິງເນາະ ເຊິ່ງເພິ່ນລ້ຽງງົວລ້ຽງຄວາຍໄວ້ຢູ່ຕີນຜາເລີຍນີ້ເນາະ. ເບິ່ງຄວາຍເພິ່ນ ຖຽງນາເພິ່ນ ແຕ່ກ່ອນມັນເປັນທົ່ງນາຫວາ ອັນນີ້? ໂອ້ ທົ່ງນາເບິດ ນ້ຳເຮັດໄປເບິດແລ້ວພີ່ນ້ອງເອີຍ. ໂອ້ຍ ທາງນີ້ເພິ່ນກໍມັດໄວ້ແລ້ວ ຖ່າຍແຕ່ຄວາຍ ກໍຄັກຢູ່ໃດ໋ ມາຫຼິ້ນນຳລາວເນາະ. ຄັນລາວນອນພີ້ ລາວມານອນຈັກຄືນໜຶ່ງ. ຍ້າຍວົງແລ້ວຫວານີ້? ມາ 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 ຊິເມືອແລ້ວຫວາ? ຊິເມືອແລ້ວເດີ. ໃຫ້ສົມຫວັງດັ່ງໃຈສົມມາ ເອົ້າ ສ່ວນອ້າຍ ຝົນຊິຕົກ ຟ້າຊິຮ້ອງ ນ້ຳຊິຖ້ວມ ບໍ່ຕ້ອງສົນດອກ ມ່ວນພີ່ນ້ອງ ບ້ານເຮົາ. ເອົາ ອັນນີ້ເຂົາເຈົ້າເອົາມາສະເໜີ ອັດຄລິບຢູ່ຕົວນັ້ນດຽວເອົາ ມາ ມາ ອອກມາ ອອກມາ ອອກມາ. ເອີ ນີ້ ຜູ້ໃດລົງຄລິບເມື່ອວານນີ້ ໄດ້ຜູ້ລະພັນເດ້. ມາ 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 ມາຮ່ວມຄອນເທັນກັນນີ້ມາ. ສະບາຍດີເນາະ ອັນນີ້ກຳລັງຈາກອັນທີມງານອັນອ້າຍຕຽງຄຳນາໄກ່ ທີມງານຕຽງຄຳນາໄກ່ ເຂົາເຈົ້າເອົາມາຊ່ວຍເຫຼືອຂ້ອຍ. ທີແລກເຂົາກໍມາກິນເຂົ້າ ຂ້ອຍກໍຖາມເຂົາເຈົ້າວ່າ ອັນຫຼັງຈາກກິນເຂົ້າອີ່ມ ຂ້ອຍກໍຖາມວ່າ ເອີ ເຂົ້ານີ້ຊິເອົາເມືອກັບບໍ່? ເຂົາເຈົ້າກໍວ່າ ບໍ່ ມາຊ່ວຍເຫຼືອນ້ຳຖ້ວມ ມີເຂົ້າສ່ຳນີ້ ເອົາມາຊ່ວຍເຫຼືອ. ຄິດວ່າໄດ້ໝີ່ປາກະປ໋ອງ ແຕ່ບັດທ້າຍກໍບໍ່ໄດ້ ໄດ້ແຕ່ເຂົ້າ. ຊ່ອງອັນອ້າຍຕຽງຄຳນາກາຍເດີທຸກຄົນເດີ. ແມ່ນໃຜທີ່ ໃຜກໍໜ້າຊິເຂົ້າໃຈ ໜ້າຊິຮູ້ຫຼາຍຄົນເນາະ ອັນອ້າຍຕຽງຄຳນາກາຍ ມີແຕ່ເຂົ້າສ່ຳນີ້. ກັບກ່ອນເດີ ບັດນີ້ເດີ. ຊື່ຫຍັງເກາະຄົນນ້ອຍນີ້? ນ້ຳຊາ ນ້ຳຊາ ນ້ຳສ້າງ. ໂອ້ຍ ມັກເພິ່ນເວົ້າ ນ້ຳສ້າງ. ໂອ້ ສະແຫວະ ສະແຫວະ. ອາ ມັກບໍ່ນ້ຳສ້າງ? ເຈົ້າມັກຊື່ນ້ຳສ້າງບໍ່? ຮະ? ຜູ້ສາວນ້ຳຊາເນາະ ນ້ຳຊາ ສາວນ້ຳຊາ ສາວລູກເຄິ່ງ ພີ່ນ້ອງ ລູກເຄິ່ງໂພນເຫຼັກກັບໂພນເມືອງ. ເອີ ເອົາໄປກ່ອນເດີ ເອົາໄປກ່ອນເດີ ບາຍເນາະ ເອົາໄປກ່ອນເດີ. ບໍ່ກໍໝຳແມ່ນນັ້ນ ບໍ່ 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 ບໍ່. ເອີ ອັນນີ້ແມ່ເພິ່ນ ພີ່ນ້ອງນີ້. ເອົາ ແມ່ລະຊື່ຫຍັງ? ຊື່ຕຸກຕາ ຊື່ຕຸກຕາ ນ້ອງຕຸກຕາ ສາວໂພນເມືອງ ມາແຕ່ງງານກັບບ່າວໂພນເຫຼັກ ລູກສອດອອກມາເປັນນ້ຳຊາ. ເອີ ຈະໄດ້ລະບໍ່ຫາ ບາຍບາຍ ນ້ອງແກ້ວຕາ ລູກ ເອົາກັບກ່ອນ ນ້ອງແກ້ວຕາ ຍັງບໍ່ເອົາລູກ. ອຸ້ຍ ຟັງຄວາມອ້າຍເດີ ບໍ່ຟ້າວເອົາລູກ ແມ່ນລະ ຕ້ອງແບບ ມັນຈັ່ງ ເອີຍ ມີຄົນກວນເດ້ ຄັນໄດ້ລູກຫະ. ເອີ ເອີ ແມ່ນບໍ່? ຍາກແດ່ ແມ່ນບໍ່ລະ? ມີຄົນກວນບໍ່ນ້ອງຕຸກ? ແມ່ນບໍ່? ຕອນນີ້ຍັງບໍ່ກວນ ຕອນນີ້ມັນຮອດ 2 ປີ 3 ປີ ບໍ່ແຍກຫ້ອງ ລະວັງມັນກວນໂລດແຫຼະເດີ. ອັນນີ້ມີແຕ່ພໍ່ມັນກວນໄຄຢູ່. ເອີ ຍາມໃດກໍຈົກຂ້າງ ກິກໆໆໆຢູ່ ໃຫ້ຫັນໜ້າມາ. ໂອເຄ ໂອເຄ ເອົາໄປກ່ອນເດີ ທຸກຄົນເດີ ໄປກ່ອນເດີ. ໂອເຄ ໄປ ດຽວເຮົາກັບກ່ອນ ມັນຊິຄ່ຳ. ເຮົາໄປກ່ອນ ເບິດທຸກຜູ້ທຸກຄົນ ກຳລັງເດີນທາງກັບ. ກັບກ່ອນເດີແມ່ເດີ ຍິນດີ ຍິນດີໄດ້ຮູ້ຈັກ. ເທື່ອນີ້ລູກຊ່ອຍເຂົ້າປັນໜຶ່ງໄປກ່ອນເດີ. ເອີ ດຽວເອົາໄວ້ກ່ອນໜ້າ ຈັ່ງເອົາມາເປັນປັບ. ຕົກແລງກໍ ຕົກແລງຈັ່ງມາເນາະ. ຊ່ວງນີ້ຍັງມີເຂົ້າກິນຢູ່. ແມ່ນລະ ເອີ ເອົາໃສ່ລົດມາໂລດ ມາຊ່ວຍຫຼາຍໆ. ໄປ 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 ເອົາເດີນ້ອງເດີ. ກັບກ່ອນ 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 ທຸກຄົນ ກັບກ່ອນ ທັງນ້ອງກະປູດຳ ກະປິ ເອີ ກະປິ ຄົນງາມແບບຈົບເຈີ. ໂອ້ຍ ໂອ້ຍ ຄົນແບບຈົບເຈີ ຊື້ກະປິ ກະປິໜ້າຈະແຊບຢູ່. ກະປິ ກະປິຫວຽດບໍ່? ກະປິໄທ ກະປິໄທ ກະປິໄທ. ໂອເຄ ຫວຽດນີ້ມັນຄືແບບ ມັນຄືແບບ ມັນຄື ຂອບໃຈເດີແມ່ເດີ ຂອບໃຈ ຂອບໃຈ. ໂອເຄ ໄປກ່ອນພີ່ນ້ອງ ໄປ ທີມງານເຮົາກະຕຽມອອກເດີນທາງແລ້ວ. ຂໍໃຫ້ໄດ້ຄູ່ ໄປ ທີມງານເຮົາ ເພາະວ່າຍັງຕ້ອງໄດ້ຍ່າງໄປອີກ. ໂອ້ ຕອນແລງໆມາແລ້ວຝົນ ມັນສ່ວນຫຼາຍມັນມັກຕົກຕອນ 3-4 ໂມງເນາະ. ແມ່ນ 3-4 ໂມງແລ້ວແມ່ນທຸກມື້ເລີຍພີ່ນ້ອງ. ແຕ່ວ່າເຖິງຈະຕົກກະ ຄືແຖວນີ້ນີ້ມັນກະຖ້ວມ ມັນກະຖ້ວມແຕ່ມື້ດຽວ ຈຸດນີ້ກໍໄດ້ ແລ້ວມັນກໍເລີ່ມບົກເລີ່ມແຫ້ງລົງລະ. ປ້າດໂຕ ຄືມ່ວນແທ້ທາງນະ ຢູ່ຮ້ານນະບໍ່? ບໍ່. ເອົາ ເດີນທາງກັບພີ່ນ້ອງ ບໍ່ຮູ້ວ່ານ້ຳມັນບົກມັນແຫ້ງລົງສ່ຳໃດເນາະ. ກະຖືວ່າສະພາບທົ່ງນານີ້ຖ້ວມຈົນເບິດເນາະ ດັ່ງທີ່ພວກເຮົາເຫັນໃນພາບມຸມສູງນີ້ແຫຼະວ່າ ບໍລິເວນທີ່ຖືກນ້ຳຖ້ວມນີ້ກວ້າງໄປເລີຍ ຖ້ວມຂຶ້ນມາຈົນຮອດຕີນບ້ານນີ້ເນາະພີ່ນ້ອງເນາະ. ນີ້ ຖ້ວມຂຶ້ນມາຈົນຮອດຕີນບ້ານເລີຍ. ມາ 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 ມາ. ໂອ້ ໄດ້ຍິນແຕ່ສຽງ ຍ້າຍວົງແລ້ວບໍ່? ຮະ? ຍ້າຍວົງແລ້ວວະນີ້? ມາ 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 ຊິເມືອແລ້ວບໍ່? ຊິເມືອແລ້ວເດີ. ມາຄອບໄດ້ນີ້ເດີທຸກຄົນເດີ. ເດີ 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 ເອົາຈັກຮອບ ເອົາ ໄດ້ບໍ່? ບໍ່ ບໍ່ ເອົາຮ້ອງປະສານສຽງໃຫ້ແດ່ຈັກບາດໜຶ່ງ. ເປີດຂຶ້ນລົດ ແລ້ວຮ້ອງປະສານສຽງໃຫ້ແດ່ຈັກບາດ. ນັ່ງເລີຍ ນັ່ງເລີຍ. ເຮົາເຊັດຈອບເບິ່ງນີ້. ເອົາເລີຍ ເອົາເລີຍ ຮ້ອງເລີຍ ຮ້ອງເລີຍ ຕົບມືຮ້ອງເລີຍ. ໃຫ້ສົມຫວັງດັ່ງໃຈສອງມາ. ເອົ້າ ຝົນຊິຕົກ ຟ້າຊິຮ້ອງ ນ້ຳຊິຖ້ວມ ບໍ່ຕ້ອງສົນດອກ ມ່ວນພີ່ນ້ອງ ບ້ານເຮົາ. ເອົາໄປກ່ອນເດີພີ່ນ້ອງເດີ. ຂອບໃຈເດີ ຂອບໃຈ ຂອບໃຈ. ໄປກ່ອນເດີວັນນີ້ເດີ. ໄປພີ່ນ້ອງ. ເອົາ ພີ່ນ້ອງບ້ານໂພນເຫຼັກເນາະ ເພິ່ນກະທີ່ຈິງເຂົ້າໃນນາຫັ້ນມັນກໍຖ້ວມໝົດແລ້ວເນາະ ແຕ່ວ່າເຮັດຫຍັງບໍ່ໄດ້ ຊິໂສກຊິເສົ້າຊິອີ່ຫຍັງ ມັນກະ ມັນບໍ່ມີຄວາມໝາຍຫຍັງແລ້ວນະເນາະ. ກະຄືມ່ວນຊື່ນເຮຮາກັນໄປເລີຍ ດັບທຸກກັນໄປເນາະ ກະບໍ່ວ່າກັນພີ່ນ້ອງ. ຝົນຊິຕົກ ຟ້າຊິຮ້ອງ ນ້ຳຊິຖ້ວມ ມ່ວນໄວ້ກ່ອນ ພີ່ນ້ອງຄົນລາວເຮົາ. ໄປ ກະຟ້າສະຫງົບແດ່ລະພີ່ນ້ອງເອີຍ ທ້ອງຟ້າກະສະຫງົບຫຼາຍເຕີບລະ. ພວກເຮົາກະໄດ້ເວລາເດີນທາງອອກພຸ້ນນະ ສຽງຕູກ ໂອ້ ໄດ້ທຸກໝ່ອງທຸກແຈເລີຍ. ເມືອກ່ອນເດີ. ໂດຍ ເຊົ້ານະ. ເຮືອນນີ້ຄືຊິດັ້ງເດີມຂະໜາດເນາະ ແບບມີມຸງແປນ ມີອີ່ຫຍັງອີກ. ຂອງເກົ່າຂອງແກ່. ເມືອກ່ອນ. ໂດຍ ປ້າ ແຕ່ວ່າມາຢາມສາກ່ອນໜ້ອຍໜຶ່ງ. ອ້າວ ເປັນຫຍັງຄືໜ້າຂາວແທ້ ຜູ້ສາວສ່ຳນ້ອຍນີ້? ເບິ່ງ ໃສ ຊື່ຫຍັງ? ຜູ້ສາວສ່ຳນ້ອຍ ມາພີ້ ມາສະບາຍດີກ່ອນໄວ້. ໂອ້ ນີ້ເຫັນບໍ່ ຄົນເກັ່ງ ເຫັນບໍ່ເນາະ? ຕັ້ງໃຈຮຽນເດີ ຕັ້ງໃຈຮຽນເດີ. ມີໂຮງຮຽນປະຖົມເດ້ເນາະ ຢູ່ບ້ານເຮົາເນາະ ປະຖົມສົມບູນ. ນີ້ ໂອ້ ຕາແພງແທ້. ໄປກ່ອນ ບາຍບາຍເປັນບໍ່? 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 ເກັ່ງຫຼາຍ. ຫາກໍກິນເຂົ້າງ່າຍບໍ່ນະ? ຫາກໍກິນເຂົ້າ ກິນເຂົ້າງ່າຍເນາະ ແທ້ເຮົາກໍຫາກໍກິນແລ້ວ. ຍັງບໍ່ທັນກິນເຂົ້າງ່າຍບໍ່? ກິນເຂົ້າງ່າຍ ຫາກໍມາແຕ່ວຽກບໍ່? ໄປວຽກມາ. ໄປ ພີ່ນ້ອງກະແຊວໆຢູ່ເນາະ ພີ່ນ້ອງທາງບ້ານໂພນເຫຼັກເພິ່ນກະຕິດຕາມບ່າວຕຽງຄຳນາກາຍຫຼາຍຢູ່ເນາະ. ກໍດີໃຈເນາະທີ່ພວກເຮົາ ເຮົາກໍເປັນອີກໜຶ່ງຊ່ອງທາງທີ່ມີປະໂຫຍດຕໍ່ສັງຄົມເນາະ ບໍ່ວ່າຈະເປັນການສົ່ງຂ່າວສົ່ງຄາວໄປຫາອ້າຍຫານ້ອງຕ່າງໆ ທັງຝັ່ງລາວຝັ່ງໄທເຮົາເນາະ. ບາງຄົນກໍມີລູກຫຼານອ້າຍນ້ອງໄປເຮັດວຽກຢູ່ຝັ່ງໄທ ຂາດການຕິດຕໍ່ເປັນ 10 ປີ 20 ປີ ກໍຕິດຕໍ່ມາທາງບ່າວຕຽງ ບ່າວຕຽງໂພສໃຫ້ ບາງຄົນກໍໄດ້ເຫັນ ບາງຄົນກໍບໍ່ໄດ້ເຫັນ ກໍແລ້ວແຕ່ສະພາບເນາະ ພີ່ນ້ອງເນາະ. ແລ້ວກໍເປັນສື່ກາງໃນການຖ່າຍທອດພາບບັນຍາກາດວິຖີຊີວິດ ແລ້ວກໍເປັນສະພານບຸນເຊື່ອມຕໍ່ລະຫວ່າງຜູ້ທີ່ຢາກຮັບກັບຜູ້ທີ່ຢາກໃຫ້ ໃຫ້ມີການໄດ້ຊ່ວຍເຫຼືອເຊິ່ງກັນແລະກັນຫັ້ນນະເນາະ. ນີ້ເນາະພີ່ນ້ອງ ໄປ ດຽວເຮົາເດີນທາງກັບ. ຍ່າງມາຮອດເຮືອແລ້ວພີ່ນ້ອງ ບັດນີ້ເຮົາກໍຊິໄດ້ຕຽມໂຕຂີ່ເຮືອກັບໄປຍັງບ້ານໂພນເມືອງຕື່ມອີກເນາະ. ປົກກະຕິເສັ້ນທາງນີ້ນີ້ເປັນເສັ້ນທາງການສັນຈອນຂອງລົດເນາະ. ເສັ້ນນີ້ນີ້ມັນຈະໄປສອດອອກບ້ານທົ່ງກວ້າງ ແລ້ວກະບ້ານໂພນເມືອງ. ແຕ່ ນະ ປັດຈຸບັນນີ້ເສັ້ນທາງຖືກຕັດຂາດເບິດ ການສັນຈອນໄປມາກໍຕ້ອງໄດ້ຂີ່ເຮືອເນາະ. ຄືທຸກຄົນທີ່ເອົາລົດຈັກເຂົ້າມາກ່ອນທີ່ຈະມີພາຍຸເຂົ້ານີ້ ອອກໄປໃສບໍ່ໄດ້ເລີຍ ຄືຕິດຢູ່ນີ້ລະ. ຊິໄປຊື້ເຄື່ອງຊື້ຂອງ ຊື້ຂອງຢູ່ຂອງກິນ ເຂົ້າສານອາຫານແຫ້ງອີ່ຫຍັງນີ້ກໍຄືໂຈະເລີຍແຫຼະ. ໂອ້ ນ້ຳລົງເນາະ. ເດ ເຮືອທີ່ພວກເຮົານັ່ງມາກໍຍັງຄ້າງໂຄກໜ້ອຍໜຶ່ງ. ຂະໜາດເຮືອເຮົາຄ້າງໂຄກ ບ່ອນທົ່ງນາເຮົາຂີ່ບໍ່ໄດ້ແລ້ວ. ໄດ້ບໍ່ປາຮະ? ບໍ່ໄດ້ຊ້ຳ. ສຸດທ້າຍນີ້ ເອົາຖົງເຮົາ. ຄິດວ່າຖົງເຮົາ. ເຮົາລະເກືອບຍັດເສື້ອເຂົ້າໃນ. ເຮົາລະວ່າຖົງຂອງເຈົ້າເດ້ ວ່າຊິຍັດເສື້ອກັນຝົນເຂົ້າໃນຫັ້ນ. ມີແຕ່ຫາມເຮືອລົງໄປນ້ຳກ່ອນ. ຄັນເຮົາມາຕອນແລງແລ້ວແມ່ນໄດ້ຫາມເຮືອນີ້. ຄ້າງໂຄກ ນ້ຳກະລົງຢູ່ພີ່ນ້ອງ. ບໍ່ໄປແລ້ວ ສຸກແລ້ວ. ພໍດີແຊມແນບໆນະ. ພໍດີແຊມ ຫາຍໃຈບໍ່ໄດ້. ພໍດີແລ່ນງ່າຍ. ຈັກນີ້ແຕກນະ. ຈັກແຕກເອງເລີຍ. ໝົດ ແປະພີ້. ຈັກແຕກ. ຜູ້ບໍ່ຈັກງົມຫາພໍເຮັດ. ເມື່ອຍຕິດກັນ ໄປໂຍນເຂົ້າປ່າຕົວນັ້ນ. ເອົາ ອັນໄມ້ພາຍ. ມີນ້ອງໂຕມາຕາມທາງ. ໄປພີ່ນ້ອງ ຖຽງບໍ່ຕອນນັ້ນ ຖຽງນາບໍ່? ຖຽງນາພຸ້ນ. ຕອນນັ້ນລະບໍ່ຖ້ວມບໍ່ເນາະ? ອອກໄດ້ບໍ່ນຳມື້ນີ້ ຫາທາງອອກໄປໃສ່ທົ່ງ ທົ່ງນາໄດ້ນີ້ພີ່ນ້ອງ. ຍ່າງບໍ່ຖືກແລ້ວບາດນີ້ ເຈັບບາດນີ້. ໄປໆ ກັບຄືນບໍ່? ຕ້ອງມີປ້ອງ. ກັບຄືນຕິ? ບໍ່ກັບແລ້ວ. ກັບ ກັບແລ້ວ. ມົ້ນໄປເລີຍ. ເຕັກແລ້ວ. ບໍ່ໄດ້ມົ້ນດອກ. ເຈັບບາດນີ້. ມີແຕ່ບໍ່ມີທາງອອກນີ້ກໍໄປພີ້ເລີຍ. ເອົາ ທີມງານພວກເຮົາກຳລັງເດີນທາງໄປ. ນ້ຳຖ້ວມມາ ດຽວເຮົາຊິໄປແວະຖຽງນາ ຖຽງນານ້ອຍຂ້ອຍຮັກ. ເພາະວ່າເຫັນເພິ່ນມາລ້ຽງງົວຕິດນ້ຳຖ້ວມຢູ່ຖຽງນາແຫຼະ ລ້ຽງງົວລ້ຽງຄວາຍ. ໄປເບິ່ງວິຖີຊີວິດເພິ່ນວ່າ ເພິ່ນຊິເຮັດແນວໃດເນາະ ນ້ຳຖ້ວມນີ້ ເພິ່ນຊິອອກເຂົ້າແນວໃດ. EP 1 ແລ້ວມາຢາມ ໝູ່ບ້ານລຶກລັບກາງຫຸບເຂົາ. ໃຊ້ຊີວິດກາງປ່າເນາະ. ເຮືອນລາວກັບໂບລານນີ້ເດ້ເນາະ ເຮືອນລາວ. ບໍ່ມີເຮືອນ ເຮືອນຖຽງໄກ ເຮືອນລາວໃສ່ໝ້ອງຢູ່ພຸ້ນ. ຍ່າງເລາະເບິ່ງກໍໄດ້ ເສຍດາຍເນາະ. ເຮືອນແລ້ວເຂົາ ລາວ ໄປເຂົ້າເບິ່ງໜ້ອຍໜຶ່ງກໍໄດ້. ຜູກຄວາຍເລີຍເດ້. ລາວຜູກຄວາຍ. ຜູກຄວາຍ ຜູກຄວາຍເພິ່ນຈັກໜ້ອຍ. ຫາຢູ່ເຮືອນກໍບໍ່ເຫັນ ມານາກໍບໍ່ທັນ. ໂອ້ ອຶບ ໄປ ທີມງານແຖວເດີນທາງເຂົ້າມາຖຽງນາພີ່ນ້ອງ. ເອົາ ດຽວເຮົາເລາະເບິ່ງ ເຮົາເລາະເບິ່ງຈັກໜ້ອຍໜຶ່ງກ່ອນນີ້. ໂອ້ ຜາທອກ. ນີ້ພີ່ນ້ອງ ມາໃຊ້ຊີວິດແບບ ໂອ້ ພວກເຮົາກຳລັງມາເບິ່ງຖຽງນາພໍ່ເຖົ້າເຍິງເນາະ ເຊິ່ງເພິ່ນລ້ຽງງົວລ້ຽງຄວາຍໄວ້ຢູ່ຕີນຜາເລີຍນີ້ເນາະ. ເບິ່ງຄວາຍເພິ່ນ ຄວາຍເພິ່ນກະມັດໄວ້ແລ້ວລຽບຮ້ອຍແລ້ວເນາະ. ເຕັມເນາະ ທັງງົວ ທັງຄວາຍ ທັງແບ້ ທີ່ວ່າເພິ່ນມາລ້ຽງໄວ້ຢູ່ຈຸດນີ້ນະ. ບິ່ງພີ່ນ້ອງ. ໂອ້ ຄັກໆໆໆ ນີ້ ອັນນີ້ຄືຖຽງນາເພິ່ນ. ແຕ່ກ່ອນມັນເປັນທົ່ງນາຫວາ ອັນນີ້? ໂອ້ ທົ່ງນາເບິດ ນ້ຳເຮັດໄປເບິດແລ້ວພີ່ນ້ອງເອີຍ ນ້ຳຖ້ວມເບິດລະ. ດຳແລ້ວເບິດລະ ແຕ່ວ່ານ້ຳຖ້ວມນີ້ເນາະ. ອັນນີ້ຄືຖຽງຂອງເພິ່ນນີ້ ເພິ່ນເມືອແລ້ວເພິ່ນກໍເງີກຄັນໄດໄວ້ແລ້ວເນາະ. ງົວຄວາຍເພິ່ນກໍມາມັດໄວ້ຢູ່ນີ້. ໂອ້ ນ້ຳກໍຂຶ້ນຫຼາຍໄດ໋ນີ້ ໄດ້ຂຶ້ນຮອດພີ້ໄດ໋ນີ້ເນາະ. ຈົນຂຶ້ນຈົນຮອດຕີນຖຽງເພິ່ນລະພີ້. ນີ້ເພິ່ນກໍມາມັດຄອກງົວຄອກຄວາຍ ເພິ່ນມາມັດງົວຄວາຍເພິ່ນໄວ້ເນາະ. ໂອ້ ເໝາະສົມຂະໜາດເລີຍພີ່ນ້ອງ ກັບການລ້ຽງສັດຢູ່ຈຸດນີ້ນີ້ ຢູ່ໃກ້ຕີນຜາເລີຍ ສຸດຍອດເລີຍເນາະ. ໂອ້ ຄັກໆໆໆ ເບິ່ງທາງພຸ້ນກະເປັນເຮືອນໄວ້ເຟືອງຂອງເຂົາເຈົ້າເນາະ. ເຂົາເຈົ້າກະມາປູກໄມ້ປູກຕອກອີ່ຫຍັງໄວ້. ໂອ້ ເໝາະສົມຫຼາຍພີ່ນ້ອງ. ຄັນເຮົາມາໃນຊ່ວງທີ່ນ້ຳຖ້ວມໄດ໋ນີ້ ກະຍັງຮູ້ສຶກວ່າມີຄວາມອຸດົມສົມບູນຫຼາຍປານນີ້ເນາະ. ທັງລ້ຽງງົວ ທັງລ້ຽງງົວ ປູກໝາກຫຸ່ງນີ້ ລ້ຽງຄວາຍນຳຊີ້. ງົວເພິ່ນ ເພິ່ນເອົາເຟືອງມາໄວ້ໃຫ້ກິນນີ້. ອໍ ຢູ່ຕີນພູເລີຍພີ່ນ້ອງ ຢູ່ຕີນຜາເລີຍ. ໂອ້ ຄັກໆໆໆ ຈຸດນີ້ຄັກແຮງ. ເບິ່ງດູ ຄັກຂະໜາດເລີຍ. ໄປ ດຽວບ່າວຕຽງພາຍ່າງມາເບິ່ງຢູ່ທາງນີ້ເນາະ ເປັນບ້ານປ່າ ບ້ານເຂົາ ບ້ານດອຍ ທີ່ເພິ່ນມາໃຊ້ຊີວິດເນາະ. ແຕ່ວ່າເພິ່ນມັດງົວມັດຄວາຍເພິ່ນໄວ້ ແລ້ວເພິ່ນກະໄປຫາຢູ່ຫາກິນ. ໂອ້ ສຸດຍອດເລີຍ. ໂອ້ຍ ທາງນີ້ເພິ່ນກໍມັດໄວ້ແລ້ວ ງົວເພິ່ນນະ ເພິ່ນກໍມາມັດໄວ້. ຂີ້ງົວຫັ້ນເພິ່ນກໍເອົາໄວ້ໃສ່ນາເພິ່ນເນາະ. ພວກເຮົາມາແວະເບິ່ງໜ້ອຍໜຶ່ງພີ່ນ້ອງ. ຈຸດນີ້ກໍຖືວ່າເປັນຈຸດທີ່ມາໃຊ້ຊີວິດແບບສະຫງົບສຸກ ຄັກອີ່ຫຼີ ສຸດຍອດ. ໄປພີ່ນ້ອງ ອອກເດີນທາງກັບບັດນີ້. ລາກ່ອນເດີ ເຈົ້າງົວເຈົ້າຄວາຍ ແລ້ວກະຖຽງນາ. ໂອກາດໜ້າ ດຽວພວກເຮົາຊິມາຢ້ຽມຢາມຖາມຂ່າວໃໝ່. ຕ້ອງມາເຈີເຈົ້າຂອງເພິ່ນໃຫ້ໄດ້. ເນາະ. ໂອ້ ເຂົາມາຖ່າຍຍາມໃດວະ? ມາລັກຖ່າຍຕອນໃດ? ຖ້າຜູ້ເຈົ້າເພິ່ນເຫັນກໍເອົາໂອກາດໜ້າຊິມາແວ່ສຳພາດ ຖ້າມີໂອກາດ. ພວກເຮົາຊິມາໃໝ່. ເຮົາຊິມາໃໝ່. ເສຍດາຍບໍ່ເຫັນເຈົ້າຢູ່ຖຽງ ຖ່າຍແຕ່ຄວາຍ. ກໍຄັກຢູ່ໃດ໋ ມາຫຼິ້ນນຳລາວເນາະ. ຄັນລາວນອນພີ້ ລາວມານອນຈັກຄືນໜຶ່ງ. ຊວນລາວອອກ ມາຂໍກິນເຂົ້າລາວອີກລະ. ຊວນລາວອອກມາຢາມ ນອນຖຽງນາ. ໄປ ດຽວເຮົາອອກເດີນທາງກັບບັດນີ້. ຈຸດນີ້ມັນເປັນນາເດ້ພີ່ນ້ອງ ແລ້ວກະຖຽງນາຂອງເພິ່ນນະກະ ໂອ້ ຄັກແຮງເລີຍ. ງົວລາວກໍມັດໄວ້ຢູ່. ໄປ ເດີນທາງຕໍ່. ໂອ້ຍ ຄືຄັກແທ້. ງາມແທ້ ງາມແທ້. ໂອ້ ອີ່ຫຍັງ ງົວບໍ? ໂອ້ຍ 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 ໂອ້ ສຽວມາກ. ປາດ ຕັ້ງກາງທົ່ງເລີຍໄດ໋ນີ້ພີ່ນ້ອງເອີຍ. ກາງທົ່ງນາເລີຍ. ປາດໂທ້ ເບິ່ງວິວຜາພຸ້ນ. ກາງທົ່ງເລີຍ. ປາດ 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 ປາດໂທ້ ເປັນທະເລເບິດ. ພີ່ນ້ອງເອີຍ ຝົນມາໜັກເລີຍບັດນີ້ ນ້ຳຫ້ວຍກໍໄຫຼແຮງເນາະ ຕ້ອງໄດ້ເຂົ້າມາກາງປ່າອີກຄືເກົ່າ. ເບິ່ງຟ້າຝົນນີ້ ພິເລິກຂະໜາດ. ທີມງານ ນ້ຳຈັບເລນ. ຍອດພີ່ນ້ອງ. ເອົາ ຈັກໂມງພວກເຮົາຊິຮອດບາດນີ້? ຝົນຕົກກໍແທ້ວ່າເລີຍ. ນາຍຫົວກັບນາຍທ້າຍ. ຟ້າຝົນຂະໜາດພີ່ນ້ອງ ເອົານີ້. ມາວິດ ເອີ້ນວ່າມາວິດຈຸດທີ່ເປັນຫ້ວຍທີ່ນ້ຳມັນໄຫຼແຮງໆຫັ້ນນະ ເຮົາກໍອຸ່ນໃຈລະເນາະ. ຕອນທີ່ອອກໄປສູ່ສາຍຫ້ວຍນ້ຳໄຫຼແຮງ ໂອ້ ກັນໃຈແຮງຂະໜາດເລີຍ. ຖ່າຍວິດີໂອມັນນ້ຳໄຫຼແຮງຫວາ? ເຮີ ບໍ່ກ້າ ບໍ່ກ້າຖ່າຍ. ເປັນທາງລົດບໍ່ນີ້? ເອີ ໂຕຍັງບໍ່ປູນໂຕນີ້ ກ່ອນເຮົາໄປຖ່າຍນັ້ນຍັງບໍ່ເຫຼັກ. ເອີ ເອີ ໃຈດີເດ້ໂຕນັ້ນເດ້ ເວົ້າຢູ່ວ່າກິນເຫຼົ້າເກັ່ງແຕ່ເກົ່າ. ໂອ້ ດຽວນີ້ເດ້ ຊື້ຢາສູບຢາຄອນໄປຕ້ອນລາວນະ. ເອີ ເນາະ ລາວສູບຢາໂປ້ໄດ໋. ໂອ້ ແຮງຄັກແລ້ວ ເອີ ຢາເສັ້ນນະ. ອອກທາງນີ້ກໍກັບທາງນີ້ພີ່ນ້ອງ ກັບທາງເກົ່າແທ້ເຮົາ. ຕອນນີ້ພວກເຮົາກຳລັງເດີນທາງມາຮອດບ້ານໂພນເມືອງເປັນທີ່ຮຽບຮ້ອຍເນາະ. ນ້ຳກໍຄືຍັງຖ້ວມຢູ່ເນາະພີ່ນ້ອງ ເປັນມື້ທີສີ່ທີຫ້າແລ້ວກໍຍັງຖ້ວມຢູ່ ແຕ່ວ່າກໍລົງຫຼາຍແລ້ວເນາະ. ເຫັນອັນຕົ້ນເຂົ້າແລ້ວເດ້ ເຫັນຕົ້ນເຂົ້າຂຽວແລ້ວ. ໂອ້ ຊານແຮບໍ່? ໃຊ່ ຊານແຮບໍ່? ໃຊ່ ປາກປະຕູ ສຫ ຜູ້ຍິງນະ ຜູ້ຍິງ ສຫ ເຮືອໃຜ ເຮືອບໍ່ອອນໄປຕິ ມາແລ້ວ. ອັນນີ້ແຮງງອນຄັກເນາະ. ໂອ້ ໂອ້ ແຕ່ໄປຈັກນັ້ນປຽບເອົາເຮືອຕົວນີ້ກ່ອນ ແຕ່ເຂົາ ເຮືອເຂົາງອຍໃສ່ມອງເນາະ ພາຍຫົວງຶ່ງນີ້ ໃຫຍ່ ເຮົາເພິ່ນມາຂີ່ອັດສີ່ອັດຫ້າ. ບາດນີ້ ຮຽບຮ້ອຍ ຮຽບຮ້ອຍ ໂອ້ ເຖິງແລ້ວ ຮອດແລ້ວ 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 ເນາະ ມາຖອນ ເອີ ໃສ່ລົດໂລດ ເອົາໄວ້ໃສ່ລົດໂລດ. ເຈົ້າເມື່ອຍ ເຮົາເອົາມາຊ່ວຍນ້ຳຖ້ວມ ເຈົ້າເອົາມາຊ່ວຍນ້ຳຖ້ວມ. ເຫັນບໍ່ ໄປຊ່ອຍບ້ານອັນຄົນເຫຼັກ ເຂົ້າປັ້ນດຽວ ເຮົາຊ່ອຍ. ຍັງມີແບ່ງເຄິ່ງຢູ່ນະ. ໄປ ເຖິງແລ້ວເນາະ ນີ້ເຂົ້າກໍເລີ່ມແຫ້ງແລ້ວເດ້ນີ້ເນາະ. ເຂດຫັ້ນເນາະ ຫັ້ນເນາະ ບ່ອນນັ້ນ ບ່ອນນ້ຳມັນຖ້ວມຮະ. ມາເຖິງແລ້ວພີ່ນ້ອງ ມາຮອດບ້ານໂພນເມືອງລະ. ໂອ້ ນ້ຳມັນສອງຕຸກບໍ່ໝົດເນາະ. ໂອ້ ມັນນ້ຳມັນເກົ່າມັນກໍມີ. ເອີ ແມ່ນຫັ້ນລະ ປົກກະຕິນີ້ໄປກັບພຸ້ນແຫຼະເນາະ. ຍັງເຕັມຖັງພຸ້ນ ນ້ຳມັນເກົ່າມັນກໍ ໃສ່ລົດເຮົາບາດ. ນີ້ລົດເພິ່ນບໍ່ນີ້? ລົດເຮົານີ້. ເຫັນລົດເຂົາເຈົ້າ. ໄປບັດນີ້ເດີ ກັບກ່ອນ. ເອົ້າ ໃຫຍ່ໄວໆເດີ ມາເທື່ອໜ້າ ມາເທື່ອໜ້າໂຕ ມາເທື່ອໜ້າໂຕນີ້ ໝາຍຕາໄວ້ກ່ອນ. ເອີ ເພິ່ນຍ່າງຖ້າແລ້ວນີ້. ເຮືອນ ເດີນທາງກັບ ພີ່ນ້ອງ ກໍຕ້ອງຂໍຂອບໃຈທາງອ້າຍນ້ອງບ້ານໂພນເມືອງເຮົາ ໄປພາໄປເບິ່ງບ້ານໂພນເຫຼັກເນາະ ກໍຖືວ່ານ້ຳຖ້ວມຂຶ້ນຫຼາຍຂະໜາດເນາະ ແລ້ວກໍມີຢູ່ອີກໝູ່ບ້ານໜຶ່ງ ຄືບ້ານໝັ້ນຫັ້ນ ກໍຊິມີຄົນ ເຂົາເຈົ້າຕາມຫາແຕ່ວັນທີ 4 ພຸ້ນເນາະ ທີ 5 ເຂົາເຈົ້າຕາມຫາແຕ່ວັນທີ 5 ຈົນວັນທີ 7 ພີ່ນ້ອງ ຈັ່ງໄດ້ເຫັນ ກະພົບເປັນຮ່າງເສຍຊີວິດແລ້ວເນາະ ຈົມນ້ຳ. ໂອ້ຍ ມາໂດດນ້ຳອັນນີ້ນ້ອຍໆ ນີ້ກະ ໂອ້ ນ້ຳພຽງອັນນີ້ ນ້ຳກະຕອຍ. ນ້ຳກະຕອຍ ກຸດຕອຍ. ຢູ່ບ້ານຂອງເພິ່ນກະມີວັດເນາະພີ່ນ້ອງ. ຈຸດນີ້ແຫຼະໂຕທີ່ເພິ່ນວ່າຢາກລະດົມທຶນມາເຮັດຫໍກອງເນາະ. ເພິ່ນຊິເຮັດລັກສະນະແບບໃດ ບ່າວຕຽງຍັງບໍ່ທັນໄດ້ຮູ້ເລີຍ. ໂອ້ ອັນນີ້ນີ້ອອກບໍ່ໄດ້ເດ້ນີ້ເນາະ. ອອກບໍ່ໄດ້ແລ້ວ ແລ້ວເປັນສາວບ້ານໂພນເມືອງແຫຼະບາດນີ້. ໄປກັນເດີ. ຍາຍເຖົ້າ ໄປກັນເດີຍາຍເຖົ້າ. ເຈົ້າບໍ່ໄດ້ອອກດອກ ນ້ຳຍັງຊິມາຢູ່ປ້າເອີຍ. ເອົາໄປກ່ອນ. ອັນນີ້ຄືປ້າບ່າວຕຽງຄຳນາກາຍ ພີ່ນ້ອງ ກະເປັນເອື້ອຍກົກຂອງແມ່ເນາະ. ເພິ່ນຢູ່ບ້ານໃໝ່ສີວິໄລ ເມືອງທ່າແຂກພຸ້ນແຫຼະ ແຕ່ວ່າເພິ່ນມາຕິດຝົນຢູ່ພີ້. ທີ່ມານີ້ບໍ່ແມ່ນມາຫຍັງດອກ ມາລ້ຽງຄວາຍນ້ອຍຕົວດຽວຫັ້ນແຫຼະ. ມາເຝົ້າ ບໍ່ຊັ້ນບໍ່ມີຜູ້ເຝົ້າ ລູກໃຜກໍບໍ່ມີຜູ້ເຝົ້າ. ມາກໍພໍດີໄປເອົາຄວາຍມາໄດ້. ເມືອກ່ອນເດີ ໄປໃຜເດີ. ໄປກ່ອນ ໄປກ່ອນບັດນີ້. ຂອບໃຈຫຼາຍ ໆ ໄປ ຢູ່ດີມີແຮງ ຢູ່ດີມີແຮງ. ໂອກາດໜ້າຈັ່ງມາຢ້ຽມຢາມເມີ 2-3 ປີມາເທື່ອໜຶ່ງເນາະ 2-3 ປີຈັ່ງຊິມາອີກ. ອ້າວ ໄປພີ່ນ້ອງ ອອກເດີນທາງບາດນີ້. ໄປ. ເຂົາບອກ ເຂົາແນະນຳໄປຖ່າຍນ້ອງແຫວວຢູ່. ນີ້ເດ້ ເພິ່ນມາເຝົ້າຄວາຍນ້ອຍຕົວດຽວນີ້ແຫຼະນີ້. ຄວາຍນ້ອຍໆຕົວດຽວນີ້ແຫຼະ ຂີ້ປູນຢູ່. ເອົາ ລາກ່ອນບ້ານໂພນເມືອງ. ບໍ່ວ່າບໍ່ ຮະ ອັນໃດກໍ ເຮົາໄປບໍ່ວ່າບ້ານ ບໍ່ແມ່ນວ່າຮູ້ຈັກຄົນຫຼາຍນະ ແຮ່ງຊິມາດຸ ບໍ່ແມ່ນເນາະ. ແຕ່ລະບ່ອນຍັງຕ່ຳນີ້ປີ 2 ປີຢູ່. ອັນນີ້ກໍເກືອບ 3 ປີແລ້ວເບາະ ຈັ່ງໄດ້ມາຖ່າຍ ມາ ຄັນວ່າໄປກາຍກາຍ. ກາຍ. ແຕ່ວ່າບໍ່ໄດ້ແວ່ກັບເຈົ້າ. ປົກກະຕິຄົນເຮົານີ້ຮູ້ຈັກບ່ອນໃດຫຼາຍແຮ່ງຊິໄປທຸກ ແຕ່ເຮົາໄປເລື້ອຍໆ ໄປໜ້າເລື້ອຍໆເນາະ. ກໍແຜນສອງອ້າຍນ້ອງຂອງເຮົາກໍຄິດວ່າຫຼັງຝົນກໍອາດຈະມີແຜນທີ່ຈະເດີນທາງໄກຢູ່ດອກ. ກໍເບິ່ງງົບປະມານ ຄັນຄ່າໂຕມື້ລະ 2 ຫຼຽນນີ້ກໍ ໂອ້ ມີຢູ່ຫຼັກຮ້ອຍນີ້ມັນຍອມ. ກໍຝາກເປັນກຳລັງໃຈແຫຼະເນາະພີ່ນ້ອງເນາະ ກັບການເດີນທາງເສັ້ນທາງທີ່ຍາວໄກຢູ່ໃນ ສປປ ລາວ ຂອງພວກເຮົາ ກໍຊິພະຍາຍາມອອກຫັ້ນແຫຼະ. ກໍບໍ່ວ່າດອກ ລາຍຮັບໜ້ອຍຫຼືຫຼາຍ ກໍພວກເຮົາບໍ່ອອກກໍແຮງເຕັກເນາະ. ຜູ້ເບິ່ງຜູ້ຊົມເພິ່ນກໍແຮງຊິຢາກຊັບພອດຢູ່ ແຕ່ເຫັນແຕ່ໂຕເກົ່າ ໄປຍາມໃດກໍບ້ານເກົ່າໆ ວ່າຊີ້ນະ ກໍແມ່ນຄວາມເນາະ. ພວກເຮົາກໍຊິພະຍາຍາມຕີງໂຕອອກໃຫ້ມັນໄກທີ່ສຸດເທົ່າທີ່ພວກເຮົາໄປໄດ້.